ຕົ້ນເຫດກໍຄືປັດຈຸບັນໄປເດ້. ເຫດຂອງວັດຕະສົງສານຄືປັດຈຸບັນ ບໍ່ແມ່ນເລື່ອງອະດີດອະນາຄົດເດ້ ບໍ່ແມ່ນເລື່ອງພາຍນອກພາຍໃນຫຍັງ ຄືປັດຈຸບັນ ປັດຈຸບັນຄືຄວາມຮູ້ສຶກ. ເຮົາເຫັນມັນ ມັນວ່າງແລ້ວ ບັດນີ້ ໂອ້ ເຮົາເຂົ້າໃຈ ຄວາມວ່າງນີ້ ເປັນ ທີ່ຈິງມັນຢູ່ທີ່ຄວາມເຂົ້າໃຈໄປເດ້. ໄອ້ໂຕຕັນຫາ ໂຕບັນຫາມັນ ໂຕວ່າງນີ້ບໍ່ໄດ້ເປັນບັນຫາເດ້. ໂຕບັນຫາໂຕນີ້ ເຮົາຕ້ອງເບິ່ງໂຕນີ້. ຖ້າໂຕນີ້ມັນໄປເຂົ້າໃຈວ່າ ຄວາມວ່າງນີ້ຖືກຕ້ອງ ໂຕນີ້ແຫຼະນີ້ ມັນໂຕນີ້ແຫຼະ ມັນໂຕນີ້ແຫຼະ ຍັງບໍ່ໝົດໂຕນີ້ ໝົດໂຕນີ້ກ່ອນ. ຄືຕ້ອງໝົດທີ່ຕົ້ນເຫດ ມັນເຫັນໂຕນີ້ແຫຼະ ມັນເຫັນຄວາມວ່າງນະ ເຫັນຄວາມສະຫງົບ ຄວາມສະຫວ່າງນີ້ ຄວາມສະຫງົບນີ້ດີນີ້ ມັນມີຄວາມເຂົ້າໃຈທາງດ້ານຫຼັງແຫຼະ ແມ່ນບໍ່? ມັນມີຜູ້ຮູ້ທີ່ມັນແໜ້ນ ມັນໜັກຢູ່ ຄວາມຮູ້ສຶກທີ່ມັນໜັກຢູ່ທາງຫຼັງນີ້ ໂຕນີ້ແຫຼະ ນີ້ແຫຼະ ມັນເກີດຂອງມັນ ມັນໄປເກີດຢູ່ໃນຄວາມວ່າງຫັ້ນ ມັນຍັງມີຄວາມຮູ້ສຶກໃນຄວາມວ່າງຫັ້ນ ມັນກໍກາຍເປັນພົມໄປ ເຫັນບໍ່? ມັນມີຄວາມຮູ້ສຶກໃນສິ່ງທີ່ແບບໃດແບບໜຶ່ງ ມັນກໍໄປເກີດເປັນສິ່ງນັ້ນ. ສິ່ງທີ່ເຫັນນະ ມັນເປັນບ່ອນເກີດ ແຕ່ຄວາມຮູ້ສຶກນະ ມັນນະຄືນ້ຳທີ່ມັນໄປຮ່ວມ ໄປເກີດນຳມັນ. ສ່ວນຫຼາຍເຮົາເບິ່ງທາງໃນທີ່ ທາງໃນກໍໂຕປັດຈຸບັນນະ ໂຕຄວາມຮູ້ສຶກຫັ້ນແຫຼະ. ເຂົ້າໃຈງ່າຍຄືຄວາມຮູ້ສຶກຫັ້ນແຫຼະ. ສົມມຸດວ່າ ໂອ້ ທຳມະຂອງພະພຸດທະເຈົ້າເປັນແບບນີ້ ໂອ້ ແມ່ນ ຄວາມເຂົ້າໃຈພີ້ເດ້ ມັນຈະບໍ່ລວມໃນຄວາມເຂົ້າໃຈ ມັນຈະໜັກໃນຄວາມເຂົ້າໃຈບໍ່? ເຮົາເຂົ້າໃຈແລ້ວ ສິ່ງທີ່ເຮົາເຂົ້າໃຈມັນວ່າງໄປໝົດແລ້ວ ອັນນັ້ນຖືກຕ້ອງ ມັນວ່າງໄປໝົດ ມັນບໍ່ມີຫຍັງດອກ ອັນນີ້ກໍບໍ່ມີຫຍັງ ແຕ່ມັນ ໂຕມີມັນໂຕນີ້ ໂຕເຮົາ ໂຕຄວາມຮູ້ສຶກ ໂຕຄວາມເຂົ້າໃຈນະ ບໍ່ເຂົ້າໃຈ ເຂົ້າໃຈ ໂຕຄວາມເຂົ້າໃຈພີ້ ໂຕນີ້ນະ ໂຕອະວິຊຊາ ໂຕໄປຍຶດໄປຕິດນະ ມັນໄປຍຶດຄວາມເຂົ້າໃຈ ເຮົາຮູ້ໂຕນີ້ແຫຼະ ເຮົາເຂົ້າໃຈໂຕນີ້ ນີ້ ມັນມາຊ້ອນທາງຫຼັງແລ້ວ. ໂອ້ ໂຕນີ້ແມ່ນນະ ມັນ ມັນຈະໄປຢຸດຢູ່ບ່ອນນັ້ນ ມັນຈະຢຸດຢູ່ບ່ອນນັ້ນແມ່ນບໍ່? ມັນຈະໄລ່ລົງ ມັນຈະມາທາງຫຼັງເລື້ອຍໆ ມາທາງຫຼັງເລື້ອຍ ມັນບໍ່ປາກົດທາງໜ້າ. ເຮົາຮູ້ທັນມັນ ໂອ້ ຮູ້ທັນແລ້ວ ມັນດັບແລ້ວ. ໃນຂະນະທີ່ເຮົາຮູ້ ສະແດງວ່າມັນດັບແລ້ວຫັ້ນ ມັນເປັນຜົນຂອງມັນແລ້ວ ມັນເປັນຜົນຂອງມັນ ມັນເກີດແລ້ວມັນດັບໄປແລ້ວນີ້ ແຕ່ມັນເກີດຢູ່ທີ່ຄວາມ ນີ້ມັນເກີດແລ້ວໂຕນີ້ ເຮົາບໍ່ເຫັນຜູ້ເກີດພີ້ ເຮົາໄປເຂົ້າໃຈຜູ້ດັບ ແລ້ວເຮົາໄປເອົາຜົນມັນ ຄືມັນຖິ້ມ ຄືມັນເອີ້ນວ່າຈິດມັນເກີດດັບໄວຫັ້ນນະ ເຂົ້າໃຈ ຄືຈະດັບໄວ. ມັນຍັງມີສອງດ້ານຢູ່ ມັນຍັງມີໂຈນກັບຕຳຫຼວດ ເຈີຕຳຫຼວດ. ນີ້ເຮົາເຫັນໂຈນນີ້ ຫຼືວ່າໂຈນນີ້ດີຫຼືບໍ່ດີນະ ເຮົາເລີຍເອົາ ໂຈນເຮົາກໍຈັບເຂົ້າຄຸກ ຄົນດີເຮົາກໍບໍ່ເຂົ້າຄຸກ ແຕ່ມັນຕຳຫຼວດພີ້ ເປັນໂຕຄວາມຊົ່ວນະ. ມັນຍັງໄປຈັບໂຈນ ໄປໄລ່ຈັບໂຈນຢູ່ນະ ຍັງມີການດຶງໄປດຶງມາຢູ່. ຖ້າຕຳຫຼວດບໍ່ມີ ໂຈນກໍບໍ່ມີດອກ. ຕຳຫຼວດບໍ່ມີ ໂຈນບໍ່ມີເດ້. ຕຳຫຼວດມີ ໂຈນຈຶ່ງມີ ມັນຈຶ່ງແບ່ງ ຜູ້ດີຜູ້ຊົ່ວຈັບ. ເຮົາຊິພັດທະນາໂຕນີ້ໄປຕໍ່ໄດ້ຈັ່ງໃດ ໃຫ້ມັນພັດທະນາໂຕນີ້ໄປອີກ? ຖ້າສະຕິເຮົາໄວ ເຮົາຈະທັນມັນ. ສະຕິໂຕນີ້ເປັນສະຕິທີ່ຕື່ນໂຕ ຄືເອົາຄວາມພຽນທີ່ຕໍ່ເນື່ອງ ບໍ່ລົດບໍ່ລະ ບໍ່ພຽນເກີນໄປ ແລ້ວກະບໍ່ຢ່ອນເກີນໄປ ປະຄອງຄວາມພຽນໃຫ້ມັນຕໍ່ເນື່ອງ ໂຕນີ້ ຕໍ່ເນື່ອງ ເຮົາເຂົ້າໃຈໂຕນີ້ນະ. ເມື່ອມັນຕໍ່ເນື່ອງແລ້ວ ມັນຈະເຂົ້າໄປສູ່ອັດຕະໂນມັດ ແລ້ວມັນຈະຮູ້ແບບບໍ່ຮູ້ ໝາຍເຖິງຮູ້ແບບບໍ່ໄດ້ຕັ້ງໃຈນະ ມັນຈະເຫັນຄວາມເກີດດັບຂອງມັນ ຈິດນີ້ ເຮົາເຫັນວ່າມັນຄິດໄປ ແລ້ວມັນກໍຄິດມາ ແລ້ວມັນມີຕົວຕົນ ມັນພະຍາຍາມໄປຄິດ ແລ້ວມັນກໍກັບມາ ພະຍາຍາມໄປຄິດ ແລ້ວມັນກໍກັບມາ. ເຮົາຈະເຫັນແບບນີ້ ເຫັນແບບບໍ່ມີຄວາມຮູ້ສຶກຮ່ວມກັບມັນນະ ມັນຄິດໄປ ມັນກໍມາ ໄປມາສຸດ ມັນຊິສັ້ນລົງ ຈັ່ງຊີ້ ຈັ່ງຊີ້ ຄວາມຄິດນະ ຈັ່ງຊີ້ ແລ້ວມັນສຸດທ້າຍມັນກໍເນັ່ງຊື່ໆ. ພໍເຮົາຮູ້ທັນອັນນີ້ ມັນກໍເລີຍຫຍໍ້ ມັນບໍ່ກ້າຄິດໄປ. ເຮົາຮູ້ໂຕນີ້ແລ້ວ ຖ້າເຮົາບໍ່ຮູ້ມັນຈະຍາວ ຄວາມຄິດມັນຈະຍາວ. ເຮົາຮູ້ທັນມັນ ມັນຈະມາຈັ່ງຊີ້ແລ້ວກັບ ມານີ້ແລ້ວກັບ ເຮົາຮູ້ໄປເລື້ອຍ ມັນຈະສັ້ນຊື່ໆ ຊື່ໆ ໂອ້ ສຸດທ້າຍມັນກໍ ຄວາມຄິດມັນກໍແຕກ ແຕກສ່ວນລວມມັນນະ ສ່ວນລວມມັນບໍ່ໄດ້ລວມກັນແລ້ວ ມັນແຕກທະລາຍ ມັນບໍ່ມີຕົວລວມ ມັນແຕກ ມັນຮູ້ວ່າ ມັນເລີຍທຳມະຊາດ ມັນຮູ້ວ່າມີຜູ້ເໜືອມັນແລ້ວ ແມ່ນບໍ່? ມີຜູ້ຮູ້ຫຼາຍກວ່າມັນແລ້ວ ສະຫຼາດກວ່າມັນແລ້ວ ເຮົາມາຮູ້ຜູ້ຮູ້ ໂດຍ ຜູ້ຮູ້ມັນທຳລາຍ ຜູ້ຮູ້ທຳລາຍ ຜູ້ຮູ້ທີ່ມັນເດັ່ນ ທີ່ມັນຊັດເຈນ ທີ່ມັນໜັກແໜ້ນ ຄືຄວາມພໍໃຈ ຄວາມພໍໃຈ ຄວາມເຂົ້າໃຈ ຄວາມຊັດເຈນ ຄວາມຈິງຈັງ ໃນຕົວນີ້ເອີ້ນວ່າຜູ້ຮູ້ ຕົວນີ້ມັນຫາຍໄປ ມັນກໍເຫຼືອແຕ່ຮູ້ ຮູ້ຊິບໍ່ມີຜູ້ຮູ້ ຊິຮູ້ໄດ້ໃດນະ ຮູ້ ຮູ້ກໍຄືຮູ້ ຮູ້ຫຍັງລະ ມັນກໍເປັນພາສາສົມມຸດຄືເກົ່າ ຮູ້ ຮູ້ແບບບໍ່ມີຜູ້ຮູ້ ຮູ້ແຕ່ບໍ່ເຂົ້າໃຈເດີ ຮູ້ແລ້ວບໍ່ເຂົ້າໃຈ ຮູ້ແລ້ວບໍ່ຊັດເຈນ ຮູ້ແລ້ວບໍ່ຈິງຈັງ ຮູ້ແລ້ວບໍ່ລົງຄວາມເຫັນ ຮູ້ແລ້ວບໍ່ມີຄວາມເຫັນ ຮູ້ແລ້ວບໍ່ຕັດສິນ ນີ້ກໍເນາະ ນີ້ແຫຼະ ຮູ້ແບບບໍ່ມີຜູ້ຮູ້ ມັນຮູ້ແລ້ວມັນໄປຈັ່ງຊີ້ເນາະ ໂອ້ ເປັນປັນຍາ ກໍເນາະ ຮູ້ແບບມີແຕ່ບໍ່ມີອະວິຊາ ບໍ່ໄດ້ຮູ້ ແຕ່ວ່າບໍ່ໄດ້ໄປຕັດສິນ ບໍ່ໄດ້ໄປຊື້ແບບໃດ ບໍ່ໄດ້ໄປປຽບທຽບ ບໍ່ໄດ້ໄປແບ່ງແຍກ ອັນນີ້ຄືຮູ້ແບບບໍລິສຸດ ຄືຮູ້ຊື່ໆ ຮູ້ແບບຂອງຂັນຫ້ານະ ຂັນຫ້າມັນຮູ້ແບບນີ້ເດ້ ຮູ້ເຫັນແລ້ວກໍແລ້ວນະ ແຕ່ໂຕທີ່ເປັນກິເລດນີ້ ມັນຮູ້ແລ້ວມັນເຂົ້າໃຈ ໂອ້ ເລິກເຊິ່ງເວີຍ ເຂົ້າໃຈອັນນີ້ ໂອ້ ໂຕນີ້ຜິດເອີຍ ໂຕນີ້ຖືກເອີຍ ເຫັນບໍ່? ທຳມະຊາດແບບນີ້ຖືກ ລາວເວົ້າຈັ່ງຊັ້ນບໍ່ຖືກ ລາວເວົ້າຈັ່ງຊີ້ຖືກ ນີ້ກໍນະ ຮູ້ຂອງກິເລດ ເຫັນບໍ່? ຮູ້ແລ້ວມາຕັດສິນ ຮູ້ແລ້ວໄປແບ່ງແຍກ ຮູ້ແລ້ວມັນເຂົ້າໃຈນະ ມັນເລິກເຊິ່ງ ນີ້ຄືສ່ວນລວມຂອງການເກີດລະ. ມັນເລິກເຊິ່ງໃນຄວາມດີ ມັນກໍໄປເກີດໃນຄວາມດີ, ມັນເລິກເຊິ່ງໃນຄວາມວ່າງ ມັນກໍໄປເກີດໃນຄວາມວ່າງ. ເພາະຄວາມດີຄວາມວ່າງທັງຫຼາຍທີ່ເຮົາເຫັນນະ ມັນເປັນສັນຍາທັງໝົດ. ດີມັນກໍຍັງໄປເກີດຢູ່ຊີ້ນະ, ດີຢູ່ແຕ່ໄປເກີດແມ່ນບໍ່? ດີຢູ່ແຕ່ໄປເກີດນີ້ ມັນກໍຕ້ອງທຸກ. ເມື່ອມີຄວາມເກີດ ນັ້ນແຫຼະຄືເຫດຂອງຄວາມທຸກ. ພະພຸດທະເຈົ້າເພິ່ນໃຫ້ດັບຄວາມເກີດ ບໍ່ຕ້ອງໄປເກີດ. ຄືວ່າຢູ່ສະບາຍຢູ່ ເຮົາກິນເຂົ້າສະບາຍ ແຕ່ເຮົາຢູ່ໃນຄຸກຢູ່ນະ ເຫັນບໍ່? ເຮົາມີເງິນໃຊ້ ມີຫຍັງທຸກຢ່າງ ແຕ່ເຮົາຢູ່ໃນຄຸກນະ ຄອບງຳມັນຕ້ອງຄວບຄຸມໝົດແຫຼະ. ຢູ່ໃນຄຸກ ດຽວຖືກຕີຖືກຂ້າແດ່ ມັນບໍ່ປອດໄພ. ຄືລອຍນ້ຳໃນມະຫາສະໝຸດແຫຼະ ນ້ຳມັນກໍເຢັນສະບາຍຢູ່ ເຫັນບໍ່? ລອຍໄປສະບາຍ ລົມພັດແດ່ ແຕ່ວ່າຄວາມລຳບາກມັນຫຼາຍເດ້. ມີທັງປາສະຫຼາມ ມີທັງນັ້ນທັງນີ້ ທັງຈັກເຮົາຊິເມື່ອຍຕອນໃດ ຈັກເຮົາຊິຕາຍຕອນໃດ ເຫັນບໍ່? ມີຄວາມ ເອີ້ນວ່າໂທດມັນຫຼາຍ ການເກີດນີ້. ຄວາມດີມັນກໍດີຢູ່ ແຕ່ໄປເກີດນີ້ມັນກໍໂທດມັນກໍຫຼາຍເດ້. ດີສະເພາະໃນດ້ານທີ່ເຮົາເຂົ້າໃຈແຫຼະ ແລະ ອີກດ້ານໜຶ່ງເຮົາບໍ່ເຂົ້າໃຈນີ້ ມັນເປັນດ້ານທີ່ບໍ່ດີ ເຫັນບໍ່? ທຸກຢ່າງມີຂໍ້ດີຂໍ້ເສຍ ແຕ່ເຮົາໄປເອົາຂໍ້ດີຢ່າງດຽວນີ້ ເອົາຂໍ້ດີຢ່າງດຽວນີ້ ນັ້ນຄືເຮົາຈະຕ້ອງໄດ້ຮັບຄວາມບໍ່ດີມັນມານຳ. ເຮົາຕ້ອງຍອມຮັບຄວາມບໍ່ດີມານຳ. ຖ້າເຮົາເລືອກເກີດ ເຮົາຕ້ອງຍອມຮັບຄວາມທີ່ມັນໂທດຫັ້ນແຫຼະ ຄວາມທຸກມານຳ. ການເລືອກການກະທຳ ເອີ້ນວ່າເປັນກຳ ເປັນໂຕຄວາມຍຶດໝັ້ນຖືໝັ້ນໝົດແຫຼະ ໂຕໄປເກີດໝົດ. ຮູ້ແບບບໍ່ເຮັດຫັ້ນນະ ຮູ້ແບບບໍ່ກະທຳ. ເຈົ້າ ຮັລໂຫຼ ຮູ້ບໍ່ພະຍາຍາມ ຮູ້ບໍ່ຢາກ ຮູ້ແລ້ວບໍ່ເຂົ້າໃຈ ຮູ້ບໍ່ຈິງຈັງ ຫຼືວ່າຮູ້ແລ້ວກໍບໍ່ຈິງຈັງກໍບໍ່ແມ່ນ. າງ່າຍໆຄືຮູ້ ຮູ້ແລ້ວບໍ່ເຂົ້າໃຈ ຮູ້ແລ້ວບໍ່ເຂົ້າໃຈ ຮູ້ແລ້ວບໍ່ແບ່ງແຍກ ຮູ້ແລ້ວບໍ່ຕັດສິນ. ສ່ວນຫຼາຍຮູ້ບໍ່ເຂົ້າໃຈນະຫຼາຍ ຮູ້ບໍ່ເຂົ້າໃຈມັນກະດີ ແຕ່ແລະອາຈານທາງນັ້ນກໍໄດ້ແຈ້ງຫຼາຍຢ່າງ ເພາະມື້ນີ້ອາຈານອະທິບາຍກໍ ເກົ່າຍັງສົງໄສຢູ່. ຮູ້ແບບບໍ່ຮູ້ ຈັກຮູ້ແນວໃດເນາະ ຮູ້ແບບບໍ່ຮູ້ ແຕ່ມັນກໍຮູ້ ຊິຖາມວ່າຮູ້ກໍຮູ້ ຮູ້ແບບບໍ່ຮູ້ ເບິ່ງຄືບໍ່ຮູ້ ແຕ່ວ່າກໍຮູ້ ມັນຊິເບິ່ງຄືຮູ້ ມັນຄືເບິ່ງວ່າບໍ່ຮູ້ ຄືຮູ້ແບບບໍ່ຮູ້ ຄືຮູ້ແລ້ວຄືລະດັບຫັ້ນແຫຼະ ຮູ້ແລ້ວກໍແລ້ວ ຮູ້ແລ້ວກໍແລ້ວນະ ຄືເຫັນທາງຕາ ມັນກໍແລ້ວ ຍິນທາງສຽງ ມັນກໍແລ້ວຊີ້ນະ ບໍ່ໄດ້ ສຽງນີ້ມ່ວນ ສຽງນີ້ບໍ່ມ່ວນນະ ມັນເປັນແຄ່ສຽງ ໄດ້ຍິນສັກແຕ່ວ່າໄດ້ຍິນ ເຫັນສັກແຕ່ວ່າໄດ້ເຫັນ ຊິມລົດຊາດ ຊິມລົດຊາດນີ້ກໍນະ ຮູ້ແລ້ວ ຮູ້ແບບບໍ່ຮູ້ນະ ຮູ້ແລ້ວກໍແລ້ວ ຮູ້ແລ້ວກໍແລ້ວ ມັນເປັນຮູ້ຂອງຂັນຫ້າ ບໍ່ແມ່ນຮູ້ແບບກິເລດ ກິເລດບໍ່ມີ ກິເລດມີ ຮູ້ແລ້ວຍັງແບ່ງແຍກ ຕັດສິນ. ນີ້ເຮົາມາປະຕິບັດ ເຮົາມາຮູ້ຢູ່ທີ່ຜູ້ຮູ້ພີ້ກໍຈົບ ຮູ້ຜູ້ທີ່ຢາກຮູ້ນະ ຮູ້ຜູ້ທີ່ຢາກຮູ້ ຮູ້ຜູ້ທີ່ຢາກເຫັນ ຜູ້ຮູ້ ຮູ້ຜູ້ທີ່ຢາກເຂົ້າໃຈ ມາຮູ້ຜູ້ຢາກຢູ່ນະ. ສົມມຸດວ່າເຮົາຢາກກິນນ້ຳນະ ເຮົາຕ້ອງມາຮູ້ຜູ້ຢາກ ເປັນຫຍັງມັນຄືຢາກ ເຫັນບໍ່? ເຮົາຢາກຈ້ຳແຈ່ວ ເຮົາຕ້ອງມາຮູ້ຜູ້ຢາກ ມາຮູ້ຜູ້ຮູ້. ຮູ້ຕົວໜຶ່ງເປັນຮູ້ເປັນສະຕິ ສະຕິຄືສະຕິ ຄືສຳປະຊັນຍະແຫຼະ ຮູ້ຕົວໜຶ່ງ ຮູ້ຕົວໜຶ່ງ ຄືມີສະຕິຮູ້ກັບສຳປະຊັນຍະ ຮູ້ຢູ່ກັບກາຍຕົວໜຶ່ງ ຮູ້ກາຍແລ້ວມັນຈະມາຮູ້ຜູ້ຮູ້ ຮູ້ຂອງຈິດໃຈພີ້ ຮູ້ ມາຮູ້ບໍ່ຮູ້ ມາຮູ້ຜູ້ຄິດຫັ້ນແຫຼະ ມາຮູ້ຜູ້ປຸງແຕ່ງ ມາຮູ້ຜູ້ຢາກ ມາຮູ້ຜູ້ທີ່ພະຍາຍາມ ມາຮູ້ຜູ້ທີ່ເຂົ້າໃຈ ເຫັນບໍ່? ມາຮູ້ຜູ້ທີ່ຮູ້ສຶກ ຮູ້ສຶກມັນມີຢູ່ ແຕ່ມັນຍັງມີຜູ້ຮູ້ມາ ຕົວຮູ້ໄປຮູ້ສຶກ ອັນນີ້ກໍເອົາເບື້ອງຫຼັງ ເຮົາມາຮູ້ຕົວເບື້ອງຫຼັງພີ້ ຕົວສັງການ ຕົວຕັນຫາພີ້ ຖ້າຍັງມີຕົວສັງການ ມີຕົວຕັນຫາຢູ່ ບໍ່ຈົບ ມັນກໍສ້າງໄປເລື້ອຍແຫຼະ ສ້າງພາບງາມ ສ້າງພາບສະຫງົບ ສ້າງພາບດີ ສ້າງພາບບໍ່ດີ ສ້າງພາບສູງ ສ້າງພາບຕ່ຳນະ ມີຜູ້ສ້າງຢູ່ ມັນບໍ່ຈົບເດ້ ເປັນຫົວໜ້າພີ້ ນະ ຖ້າເຮົາບໍ່ຂ້າເບື້ອງຫຼັງ ບໍ່ຂ້າຫົວໜ້າ ບໍ່ຈົບ ໄປເລື້ອຍຄືເກົ່າ ໄປເກີດບ່ອນສະບາຍ ສະບາຍຢູ່ ແຕ່ມັນຍັງໄປເກີດຢູ່ ມັນຕ້ອງເກີດ ປະຕິບັດຕາມທຳມະພຸດທະເຈົ້າ ຕົວດຽວ ບໍ່ຕ້ອງເກີດ ຕັດຕົວດຽວ ດີບໍ່ດີ ເພິ່ນບໍ່ສົນ ຂໍບໍ່ເກີດແລ້ວກໍພໍ ບໍ່ຕ້ອງເກີດ ເກີດແລ້ວມັນທຸກ ໄປຫາຕົ້ນເຫດມັນເລີຍ ເພາະພະພຸດທະເຈົ້າສອນວ່າ ເຫດຂອງການທຸກປວງຄືຄວາມເກີດ ແມ່ນບໍ່? ແມ່ນ ທີ່ໃດເກີດແລ້ວ ທີ່ນັ້ນກໍຕ້ອງທຸກ ຊາດ ຊະລາ ມໍລະນະຕາມມາ ທຸກ ເປັນຫຍັງຄືເປັນຈັ່ງຊັ້ນ ເກີດເດ້ ເປັນຫຍັງເຮົາລົງນະລົກກໍໄປເກີດນະລົກເດ້ ໄປເກີດເດ້ ເປັນຫຍັງໄປສະຫວັນກໍໄປເກີດ ມັນໄປເກີດທັງໝົດ ແລ້ວມັນຕ້ອງທຸກທັງໝົດ ມີຄວາມບໍ່ທ່ຽງຕາມມານຳ ເປັນຫຍັງມັນກໍທຸກ ກໍບໍ່ທ່ຽງ ມັນຂັດເຄືອງຕາມມາ. ດຽວກໍເກີດອາລົມຂຶ້ນມາ ບໍ່ພໍໃຈ ດຽວພໍບໍ່ພໍໃຈເພາະມັນເຈັບ ບໍ່ພໍໃຈເພາະມັນປວດເມື່ອຍ ບໍ່ພໍໃຈເພາະມັນ ນີ້ແຫຼະ ເຄັມແດ່ ເຜັດແດ່ ບໍ່ພໍໃຈ ອາລົມມັນກໍເກີດຂຶ້ນມາເພີ່ມອີກເນາະ. ມາຈາກໃສອາລົມ? ມາຈາກການເກີດ. ກີດເຫັນໂລກນະ ເກີດມາຈາກການເຫັນໂລກ ປາກົດຂຶ້ນມາໃນໂລກແລ້ວມັນຕ້ອງເຈີ ແລ້ວເຮົາກໍບໍ່ຂໍ ບໍ່ຍອມຮັບມັນ ເຈັບກໍບໍ່ພໍໃຈແລ້ວບັດນີ້ ກິນບໍ່ແຊບກໍບໍ່ພໍໃຈ ນອນບໍ່ສະບາຍກໍບໍ່ພໍໃຈ ອາລົມມັນກໍຕາມມາ ເປັນນຳເຮົາເກີດມາ ຖ້າເກີດແລ້ວຕ້ອງທຸກແນ່ນອນ ບໍ່ມີບ່ອນໃດທີ່ຈະສຸກ. ຢາກພົ້ນທຸກກໍຕ້ອງດັບການເກີດໃຫ້ໄດ້ ດັບຕົ້ນຕໍ ດັບສາເຫດ ດັບຜູ້ສ້າງ ດັບຜູ້ສັ່ງການ ດັບຜູ້ທີ່ພະຍາຍາມ. ເຮົາປະຕິບັດ ເຮົາເບິ່ງຕົວເອງເລີຍ ເຮົາຈະມາເຫັນຕົວຈິງຂອງມັນເລີຍ. ມັນຈະບໍ່ຊ້ອນກັນນະ. ຖ້າເປັນຄົນຈິງ ຄົນມີສັດຈະຊິປະຕິບັດງ່າຍແດ່ ມັນຈະເຫັນຕົວຈິງຂອງມັນເລີຍ ຮູ້ເລີຍ ມັນບໍ່ໄດ້ຊ້ອນຫຼາຍຊັ້ນ. ແນວປະຕິບັດ ບໍ່ເບິ່ງຕົວເອງນີ້ ມັນກໍເປັນຊ້ອນສອງຊັ້ນ ແບບທາງນອກແດ່ ແບບທາງໃນແດ່.